ມີຄົນຂໍໃຫ້ແມ່ຄ້າສອນຕັ້ງ ID ເນາະ, ມື້ນີ້ແມ່ຄ້າຈະພາທຸກຄົນມາເຮັດເດີ້. ໃຜທີ່ວ່າຊື້ iPhone ໃໝ່ຍັງຕັ້ງ ID ບໍ່ເປັນເນາະ ຫຼືວ່າບໍ່ຊ່າງເຮັດເນາະ, ໃຫ້ທຸກຄົນມາເຮັດຕາມແມ່ຄ້າກັນເລີຍທຸກຄົນ. ໄປເຮັດພ້ອມກັນເລີຍ. ເປີດ iPhone ຂອງທຸກຄົນຂຶ້ນມາເດີ້, ເຂົ້າຕັ້ງຄ່າ ແລ້ວໄປເຂົ້າບ່ອນຫົວຄົນນີ້ເດີ້, ຄລິກເຂົ້າເລີຍ ແລ້ວກະມາເລືອກຕົວທີສອງເນາະ. ຄລິກຕາມແມ່ຄ້າເລີຍເດີ້, ແມ່ຄ້າພາກບໍ່ທັນທຸກຄົນ, ບ່ອນນີ້ນະມັນໄວເກີນໄປເນາະ. ພາສາອັງກິດກັບພາສາໄທກໍບ່ອນດຽວກັນ. ມາຮອດຂັ້ນຕອນນີ້ກໍຄືການໃສ່ຊື່ເນາະທຸກຄົນເນາະ, ໃສ່ຊື່ຂອງເຮົາຫັ້ນແຫຼະ, ທັງຊື່ ແລ້ວກະນາມສະກຸນ ແລ້ວກະວັນເດືອນປີເກີດເນາະທຸກຄົນເນາະ. ໃຜເກີດວັນທີເດືອນປີໃດກໍໃສ່ຕາມນີ້ເລີຍເດີ້ທຸກຄົນເດີ້. ເລື່ອນຊອກວັນທີເດືອນປີກັນໄດ້ແລ້ວ, ໃຫ້ທຸກຄົນຄລິກຄຳວ່າ Continue ເນາະທຸກຄົນເນາະ ຫຼືວ່າດຳເນີນການຕໍ່ຫັ້ນແຫຼະເນາະ. ໃຫ້ທຸກຄົນມາສ້າງຊື່ ID iCloud ຂອງເຮົາເດີ້ທຸກຄົນເດີ້. ທຸກຄົນຈະເຮັດຈັ່ງໃດກໍໄດ້ໃຫ້ມັນຜ່ານເນາະ, ແມ່ຄ້າກໍຄືເຮັດມົ້ວເລີຍ. ອັນນີ້ກໍຄືຍົກຕົວຢ່າງໃຫ້ທຸກຄົນເບິ່ງເດີ້. ໃສ່ຕາມນີ້ເນາະ, ແຕ່ວ່າຢ່າລືມຄຳວ່າ @icloud ເດີ້ທຸກຄົນເດີ້. @icloud ແລ້ວກະ .com ເນາະທຸກຄົນເນາະ, ຢ່າລືມເດີ້. ຫຼັງຈາກໄດ້ແລ້ວກໍຄືກົດຄຳວ່າສ້າງ email address ເນາະ ຫຼືວ່າສ້າງ ID ນັ້ນແຫຼະ. ແລ້ວມັນຈະມາໜ້ານີ້ ກໍຄືໃຫ້ທຸກຄົນໃສ່ລະຫັດ ID ນັ້ນເອງ, ລະຫັດທີ່ເຮົາສ້າງເອງເນາະ. ເຮົາຈະໃສ່ລະຫັດຈັ່ງໃດກໍໄດ້, ແຕ່ວ່າແມ່ຄ້າແນະນຳເລີຍເດີ້ວ່າຢ່າສ້າງໃຫ້ມັນຍາກຫຼາຍເນາະ, ດຽວມັນລືມມາຍາກອີກເນາະທຸກຄົນ. ຫຼັງຈາກທີ່ເຮົາຕັ້ງລະຫັດແລ້ວເນາະທຸກຄົນ, ກໍກົດ Continue ເລີຍ, ກົດຕໍ່ໄປເລີຍເນາະ. ແລ້ວມາໃສ່ເບີໂທເຮົາເດີ້ທຸກຄົນເດີ້. ໃສ່ເບີແລ້ວ ແລ້ວກໍກົດ Continue ຕໍ່ໄປເລີຍເນາະທຸກຄົນເນາະ. ແລ້ວມາກົດຢືນຢັນຕົວລະຫັດຕົວນີ້ເດີ້. ລະຫັດຕົວນີ້ມັນຈະສົ່ງໄປເບີຂອງທຸກຄົນທີ່ພິມໃສ່ເມື່ອກີ້ນັ້ນແຫຼະເນາະ. ຫຼັງຈາກນັ້ນກໍກົດ Continue ຕໍ່ໄປເລີຍ. ອັນນີ້ແມ່ຄ້າບໍ່ໄດ້ຢືນຢັນເດີ້ ເພາະວ່າບໍ່ແມ່ນເບີແມ່ຄ້າເນາະ. ມາໜ້ານີ້ໃຫ້ທຸກຄົນກົດຄຳວ່າ Agree ຫຼືວ່າເຫັນດ້ວຍເນາະ. ມາຮອດຂັ້ນຕອນນີ້ເນາະ ຖືວ່າ ID ຂອງເຮົາເກືອບສຳເລັດສົມບູນແລ້ວເດີ້ທຸກຄົນເດີ້. ຖ້າມັນແຈ້ງເຕືອນແບບນີ້ ໃຫ້ທຸກຄົນກົດຄຳວ່າ Merge ເນາະ ຫຼືວ່າພາສາໄທມັນຈະຂຶ້ນຄຳວ່າ ຜະສານຫຼືໄມ້ຜະສານເນາະ, ໃຫ້ທຸກຄົນກົດຄຳວ່າຜະສານເດີ້. ຍັງບໍ່ແລ້ວເທື່ອເດີ້ທຸກຄົນເດີ້, ມາ App Store ກ່ອນເນາະ. ເວລາເຮົາຈະໂຫຼດແອັບເນາະ, ໃຫ້ທຸກຄົນເລືອກແອັບໃດແອັບໜຶ່ງກໍໄດ້. ແມ່ຄ້າຈະເລືອກເປັນແອັບຟ້າຕົວນີ້ເລີຍ. ພິມຊື່ແລ້ວກໍກົດເຂົ້າເລີຍ. ຫຼັງຈາກນັ້ນກໍກົດດາວໂຫຼດເນາະທຸກຄົນເນາະ ຫຼືວ່າກົດ Get ນັ້ນເອງ. ກົດດາວໂຫຼດແລ້ວມັນຈະເດ້ງໃຫ້ໃສ່ລະຫັດຕົວ ID ທີ່ເຮົາສ້າງເມື່ອກີ້ເດີ້, ລະຫັດຕົວເຮົາສ້າງເມື່ອກີ້ເນາະ, ແລ້ວກໍກົດ Sign in ເລີຍ. ຫຼັງຈາກນັ້ນມັນຈະເດ້ງໃຫ້ເຮົາຣີວິວ ID ເນາະທຸກຄົນເນາະ, ມັນຈະຂຶ້ນຣີວິວ ໃຫ້ທຸກຄົນກົດຄຳວ່າຣີວິວເດີ້. ແລ້ວມາເປີດຕົວນີ້ໃຫ້ເປັນສີຂຽວ ແລ້ວກໍກົດ Next ໄປເລີຍ. ພໍມັນກົດ Next ມັນຈະມາໜ້ານີ້ເນາະ, ໃຫ້ທຸກຄົນຕື່ມໂຕອີ່ຫຍັງໃສ່ກໍໄດ້ເດີ້. ແມ່ຄ້າຈະໃສ່ເປັນຕົວ P ເນາະທຸກຄົນເນາະ. ບໍ່ຈຳເປັນຕ້ອງຖືກເປະກໍໄດ້ເດີ້. ໃສ່ຕົວ P ຕົວ P ແບບແມ່ຄ້າເຮັດເລີຍ, ແລ້ວກະຕົວບ່ອນ phone number ເນາະ ໃຫ້ທຸກຄົນໃສ່ເປັນ 1 2 3 ຈົນສຸດຮອດສູນເລີຍ, ແລ້ວກະກົດ Next ໄປເລີຍເນາະທຸກຄົນເນາະ. ເວລາເຮົາກົດ Next ມາແລ້ວ ມັນກໍຈະສຳເລັດແບບນີ້ເລີຍ, ກໍແປວ່າໄດ້ແລ້ວເດີ້, ID ເຮົາລຽບຮ້ອຍແລ້ວເດີ້.